ໃນວັນທີ 17 ພຶດສະພາ 2024 ນີ້, ທ່ານ ພົນຈັດຕະວາ ຈວງຈັນ ລາຊະວົງ ຄະນະປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງຄະນະປະຕິບັດງານພິເສດຂອງແຂວງ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມວາງພວງມາລາ ແລະ ຝັງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ທີ່ສຸສານນັກຮົບເນີມ ເມືອງເຮືອງເຊິນ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ເຂົ້າຮ່ວມໃນພິທີມີບັນດາການນຳຂັ້ນສູນກາງ, ການນຳຂອງແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະປະຕິບັດງານພິເສດທັງສາມແຂວງຄື ແຂວງບໍລິຄຳໄຊ, ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍພາກສ່ວນຕ່າງໆອ້ອມຂ້າງແຂວງເມືອງ ຕະຫຼອດຮອດຍາດຕິພີ່ນ້ອງ ແລະ ພໍ່ແມ່ປະຊາຊົນຊາວເມືອງເຮືອງເຊິນ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມເຂົ້າຮ່ວມ. ໃນທ່າມກາງບັນຍາກາດແຫ່ງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຢ່າງສຸດຊຶ້ງຕໍ່ດວງວິນຍານທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ເສຍຊີວິດໃນປາງສົງຄາມຢູ່ລາວ ເພື່ອພາລະກິດອັນສູງສົ່ງໃນການປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ຂອງສອງຊາດລາວ-ຫວຽດນາມ ທີ່ໄດ້ພັດພາກຈາກພວກເຮົາໄປ ໂດຍບໍ່ມີວັນຫວນຄືນມາ. ສົງຄາມໄດ້ຜ່ານພົ້ນໄປ, ປະເທດຊາດໄດ້ມີຊີວິດຢູ່ໃນຍຸກສັນຕິພາບ ແລະ ມີຄວາມຜາສຸກ, ແຕ່ໃນຈິດໃຈຂອງພວກເຮົາຍັງມີຄວາມອາໄລອາວອນເຖິງບຸລຸດຜູ້ທີ່ໄດ້ເສຍຊີວິດເພື່ອຊາດ, ຍັງນອນຄ້າງຢູ່ໃນສະໜາມຮົບເກົ່າ. ຫຼາຍຄອບຄົວ ແລະ ຍາດຕິພີ່ນ້ອງຍັງລໍຖ້າການກັບຄືນມາໃນປິຕິພູມອັນແສນຮັກຂອງຕົນ ດ້ວຍຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ເພື່ອໃຫ້ຫຼຸດຜ່ອນຄວາມເຈັບປວດ, ຄວາມເສຍຫາຍ, ອາໄລອາວອນຂອງຄອບຄົວ, ຜູ້ເປັນພໍ່, ເປັນແມ່, ເປັນເມຍ, ເປັນລູກ, ເປັນຫຼານ, ຜູ້ເປັນຍາດຕິພີ່ນ້ອງຂອງບຸລຸດທີ່ໄດ້ເສຍສະຫຼະຊີວິດເພື່ອຊາດນັ້ນ. ໃນຫຼາຍປີຜ່ານມາ, ບັນດາສະຫາຍໃນໜ່ວຍປະຕິບັດງານພິເສດລາວ-ຫວຽດນາມຂອງແຂວງບໍລິຄຳໄຊ ແລະ ແຂວງຮ່າຕິງ ບໍ່ໄດ້ເຄີຍລົດລະຫວາດຫວັ່ນຕໍ່ອຸປະສັກ, ເຖິງຈະເປັນພູຜາຊັນຫ້ວຍຈະເລິກ, ເສັ້ນທາງຈະແສນທຸລະກັນດານຫຍຸ້ງຍາກລຳບາກ, ແຕ່ດ້ວຍຄວາມຮັບຜິດຊອບສູງ, ໜ່ວຍປະຕິບັດງານພິເສດສອງແຂວງ ພ້ອມກັບພໍ່ແມ່ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ໄດ້ຊອກຂຸດຄົ້ນອັດຖິຂອງບຸລຸດທີ່ໄດ້ເສຍສະຫຼະຊີວິດເພື່ອຊາດ, ເຊິ່ງໃນແຕ່ລະປີມາຮອດປັດຈຸບັນນີ້, ອັດຖິຂອງພວກສະຫາຍໄດ້ກັບຄືນເມືອປະເທດບ້ານເກີດເມືອງນອນ, ເມືອຮັບກິ່ນຫອມຫວນຂອງສັນຕິພາບ ແລະ ປິຕຸພູມບ້ານເກີດຂອງຕົນ. ໃນພິທີດັ່ງກ່າວ, ທ່ານ ພົນຈັດຕະວາ ຈວງຈັນ ລາຊະວົງ ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງຄະນະປະຕິບັດງານພິເສດຂອງແຂວງ ໄດ້ຮ່ວມກັບບັນດາການນຳຂອງແຂວງຮ່າຕິງ ແລະ ພໍ່ແມ່ປະຊາຊົນ ເຄື່ອນຍ້າຍອັດຖິດັ່ງກ່າວ ລົງທີ່ຂຸມອັດຖິທີ່ສຸສານນັກຮົບເນີມ ເມືອງເຮືອງເຊິນ ແຂວງຮ່າຕິງ ສາທາລະນະລັດສັງຄົມຫວຽດນາມ ດ້ວຍຄວາມໂສກເສົ້າເສຍໃຈ ແລະ ສຸດທີ່ອາໄລອາວອນຢ່າງສຸດຊຶ້ງຕໍ່ອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍຊີວິດໃນປາງສົງຄາມຢູ່ລາວ.